ສະບາຍດີ ທັກທາຍສະບາຍດີເນາະ. ພາບບັນຍາກາດຍາມສວຍເນາະ. ມື້ນີ້ລະທາງພໍ່ບ້ານພາເລາະເນາະ ໄດ້ພາທ່ານຜູ້ຊົມມາຫຼິ້ນມາທ່ຽວ ເຂົາຮ້ອງວ່າສັນພູຄັນນາເນາະ. ພາຄອບຄົວມາກິນເຂົ້າປ່າ ກິນເຂົ້ານອກບ້ານກໍວ່າແມ່ນເນາະ. ກຳລັງຊິກ້າວຂຶ້ນພູຂຶ້ນຜາແລ້ວເດີ ນີ້ກໍຊິຮອດຕີນພູຕີນຜາລະ. ເອົາ ຕາມພໍ່ບ້ານພາເລາະໄປເລີຍ. ວ່າ ນີ້ລະທາງໄປກໍເດີ ລົດໄປກໍໄປບໍ່ໄດ້ເນາະ ໄດ້ຍ່າງເອົາ ເດີນເທົ້າກໍບໍ່ໄກປານໃດດອກ ປະມານໝ່ອງ 40-50 ແມັດນີ້ກໍຊິຮອດສັນພູເນາະ. ໄປເບິ່ງພ້ອມກັນເລີຍ. ຮອດແລ້ວເດີ ທ່ານຜູ້ຊົມເອີຍ ຮອດສັນພູແລ້ວເດີ ຮອດສັນພູແລ້ວເດີ. ສັນພູແຫ່ງນີ້ລະເພິ່ນເວົ້າວ່າພູຄັນນາ ພູຄັນນາມັນຊິຍາວຍືດເນາະ ພຸ້ນລະ ຕັ້ງແຕ່ຊາຍແດນຂະເໝນ ຂຶ້ນໄປຮອດຊາຍແດນພະມ້າ ພາກເໜືອຂອງລາວ. ຄັນເວົ້າຕຳນານແຕ່ຄາວພໍ່ຄາວແມ່ລະ ເພິ່ນເວົ້າວ່າລວງກະທີບ ລວງກະທີບ ລຸງຂີ້ຂືດຫຼັງແດງ. ເພິ່ນນອນນັ້ນລະ ນອນຕະແຄງລະ ເອົາຮູດັງໃນກ້າຍພ້າ ຄວາມໃຫຍ່ຂອງເພິ່ນເນາະ ເພິ່ນເຮັດພຽດກະທີບນີ້ລະ ພຽດໃສ່ໜູງວງ. ໜູງວງກໍຄືຊ້າງເຮົາປັດຈຸບັນນີ້ລະເນາະ. ເວົ້າໃຫ້ທ່ານຜູ້ຊົມຟັງພໍຫອມປາກຫອມຄໍເນາະ. ໄປຕິດຕາມເບິ່ງ ດຽວນີ້ປັດຈຸບັນນີ້ລະ ທາງຜູ້ຫຼັກຜູ້ໃຫຍ່ເພິ່ນເນາະ ເພິ່ນໄດ້ເຮັດບຸກເບີກເສັ້ນທາງນີ້ລະ ເພິ່ນໄດ້ບຸກເບີກເສັ້ນທາງມາຫາຖ້ຳເສືອ ມັນຊິມີແຫຼ່ງທ່ອງທ່ຽວ. ຄາດວ່າເພິ່ນຊິແມ່ນຕົກແລ້ງແລ້ວເນາະ ເພິ່ນຈະເຮັດເປັນແຫຼ່ງທ່ອງທ່ຽວ ໃຫ້ແຂກຄົນມາກາບມາໄຫວ້ມາປະຕິບັດທຳເນາະ. ເພາະວ່າຕອນຖ້ຳອັນນີ້ມັນເປັນຖ້ຳເສືອ ຖ້ຳເສືອ. ໂຫ ລິບລັບມະຫັດສະຈັນເດ້ທ່ານຜູ້ຊົມເອີຍ. ທາງພໍ່ບ້ານພາເລາະແຫຼະ ຍັງບໍ່ໄດ້ໄປຮອດຈຸດນັ້ນເນາະ ຍັງຊິຖ່າຍທຳໃຫ້ທ່ານຜູ້ຊົມຮູ້ເຫັນເນາະ. ນີ້ລະຄວາມສູງ ພຸ້ນລະ ບ້ານເຮືອນຂອງພໍ່ແມ່ປະຊາຊົນ ພຸ້ນ. ອັນຖ້າກ້ອງພໍ່ບ້ານພາເລາະນີ້ລະຈັບທາງໄກໄດ້ ຫຼຽວເຫັນລະຮອດຫຼັງຄາເຮືອນຂອງຝັ່ງປະເທດເພື່ອນບ້ານເນາະ ກໍຄືປະເທດໄທເຮົາຫັ້ນລະ. ໄດ້ເຫັນແຕ່ຫຼັງຄາເຮືອນຂາວຈ້າຢູ່ນີ້ທ່ານຜູ້ຊົມເອີຍ. ເອົາ ຕໍ່ໜ້າໄປ ທ່ານຜູ້ຊົມກໍຊິໄດ້ມາຫາທ່ຽວມາຊົມຄືກັນລະເນາະ ໃນເມື່ອເພິ່ນສ້າງທາງແລ້ວ ເພິ່ນຊິເຮັດເປັນທາງແຫຼ່ງທ່ອງທ່ຽວ. ນີ້ລະທ່ານຜູ້ຊົມເອີຍ ອັນນີ້ລະມັນ ອັນນີ້ບ່ອນຮອຍໄກ່ປ່າເນາະ ຮອຍໄກ່ປ່າສະ ມັນສະກິນຫາກິນ. ປີ້ງປາ ປີ້ງປາ ທ່ານຜູ້ຊົມເອີຍ. ໄດ້ກິນປີ້ງປາ ມັນສັດປ່າກໍມີ ບໍ່ມີແນວເອົາມັນ. ໝູປ່າກໍ ໂອ້ ຜູ້ຮອຍມັນກໍຫຼາຍເນາະ ໝູປ່າ. ຫາຕັດໄມ້ ຕັດໄມ້ມາເຮັດໄມ້ປີ້ງ ເຫັນແຕ່ຮອຍໝູປ່າ ໄກ່ ເຫັນບ່ອນໄກ່ສະ ນັ້ນແຫຼະ. ຄັນແມ່ນມາກາງຄືນ ອັນນີ້ເຮົາມັນບໍ່ແມ່ນນາຍພານເນາະ ອັນນີ້ຄົນທຳມະດານີ້ ຂ້າຕັດຊີວິດກໍຍັງບໍ່ກ້າຂ້າແລ້ວ ຢ້ານບາບຢ້ານເວນ. ຖ້າເປັນເປັດໄກ່ຢູ່ໃນເຮືອນອາຊານກໍຍັງບໍ່ໄດ້ຂ້າ ຢາກກິນກໍຍັງໄດ້ໄປຫາວານຄົນອື່ນ ໃຫ້ເຂົາມາຂ້າໃຫ້. ພໍ່ບ້ານພາເລາະລະເປັນແບບນັ້ນໄດ໋. ອັນນີ້ເຫັນຢູ່ຮອຍໝູປ່າ ເຫັນໄກ່ ເຫັນຫຍັງຮະ. ບໍ່ກ້າ ບໍ່ກ້າຂ້າ ບໍ່ກ້າທຳຮ້າຍ. ເຮົາແກ້ໂຕແລ້ວເນາະ ເຂົາຮ້ອງວ່າຂ້າສັດຕັດຊີວິດ ມັນເປັນບາບເປັນກຳ. ເຂົາກໍບໍ່ໄດ້ຢາກຕາຍຄືເຮົານີ້ລະ. ເຮົາກໍເຖົ້າແລ້ວກໍຍັງບໍ່ຢາກຕາຍ ຍັງຢາກຢູ່ນຳລູກນຳຫຼານຢູ່. ກໍເຫັນຄວາມຈະເລີນເນາະ. ເອົາ ກິນປາປີ້ງເດີ ທ່ານຜູ້ຊົມເດີ. ເອົາມາ ປາ ສອງ ສີ່ ຫົກ ເຈັດໂຕເນາະ. ເອົາ ພີກໆ ເບິ່ງວ່າ ພີກເບິ່ງກ່ອນ ປີ້ນໆ ທາງນັ້ນເຂົ້ານະ. ອົດເອົາ ກິນຊິງ່າຍໆ ໂດແນ່ ມັນຈັ່ງແຊບ. ສອງຄົນກະຫົກເຈັດໂຕເນາະ. ໂອ້ ເຫຼືອເຟືອເນາະ ທ່ານຜູ້ຊົມເນາະ ອີ່ມຢູ່ເນາະ. ມາກິນເຂົ້າປ່າກິນຫຍັງກະແຊບ. ໂອ້ຍ ທ່ານຜູ້ຊົມເອີຍ. ເອົາ ເຈົ້າທີ່ເຈົ້າທານກິນເຂົ້າປ່າແລ້ວ. ເອົາ ທ່ານຜູ້ຊົມເອີຍ ມາ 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 ມາກິນນຳກັນເດີ. ເອົາ ຂໍໂຊກຂໍລາບໄປໄດ້ມື້ນີ້ໄດ້ວັນທີ ມາກິນເຂົ້າປ່າເຂົ້າດົງ 15 ແລ້ວມື້ນີ້ໄດ້ເລກອອກ. ບຸນບັນດານຈິດໃຈແນ່ ຫຼາຍເທື່ອຊິຫາແນວແຊບມາໃຫ້ກິນແນ່. ເອົາ ກິນ. ເອົາ ສາທຸ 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 ເຈົ້າທີ່ເຈົ້າທານ ນາງນ້ອຍທໍລະນີເນາະ ເຈົ້າດິນເຈົ້າດອນ ເຈົ້າພູເຈົ້າຜາ ເຈົ້າຖ້ຳເຈົ້າເຫວ ຜູ້ປົກປັກຮັກສາຢູ່ເຂດນ້ຳແດນດິນນີ້ລະ. ລູກຫຼານມາຫຼິ້ນມາທ່ຽວ ມາເກັບພາບບັນຍາກາດລະ ກິນເຂົ້າງ່າຍ ລະບໍ່ໄດ້ລົບຫຼູ່ຂູ່ເຂັນເດີ ມາກິນເຂົ້ານຳລູກນຳຫຼານເດີ. ລູກຫຼານບໍ່ໄດ້ມາຮ້າຍມາຍາກດອກ ມາດີ ມາຖ່າຍທຳເກັບພາບບັນຍາກາດ ໃຫ້ແຂກຕ່າງດ້າວຂ້າວຕາໄກມາທ່ຽວມາຊົມ ຄາລະວະບູຊາ. ເອົາ ກິນເຂົ້ານຳເດີ. ກິນກໍບໍ່ໄດ້ມີອາຫານການກິນຫຍັງລະ ປີ້ງປາກັບຈ້ຳແຈ່ວ. ຂໍເລກຂໍເບີເດີ ນອນມື້ແລງ ແຊບ. ໃຫ້ບອກເລກບອກເບີໃຫ້ລູກໃຫ້ຫຼານໃຫ້ທຸກຍາກປາກໝອງນະ. ຄັນວ່າໃຫ້ລູກໃຫ້ຫຼານນີ້ລະຖືກຫວຍເນາະ ຖືກເລກຖືກຫຍັງ ແລ້ວກໍຊິຊື້ແນວ ຖືກເລກຫົກໂຕ ແນວຢູ່ແນວກິນມາຖວາຍ ມາຖວາຍເຮັດບຸນເຮັດສິນ. ເອົາ ກິນເຂົ້າແລ້ວຮັກສາກະປຸກລູກຫຼານເດີ. ໄປທາງໃດກໍບໍ່ໃຫ້ພົບອັນຫານ ບໍ່ໃຫ້ຜ່ານອັນຮ້າຍລະເນາະ. ຊື້ໄດ້ຂາຍໝານ. ເອົາ ເອົາ ກິນ ກິນ. ດຽວຊິໃຫ້ມັນຜ່ານໄວໆເດ້. ເດີ ເດີນະ ແຊບຫຼາຍ ແຊບຫຼາຍ ທ່ານຜູ້ຊົມເອີຍ. ສະບາຍດີທ່ານຜູ້ຊົມ ພີ່ໆນ້ອງໆ ອັນນີ້ລະພາບບັນຍາກາດຢູ່ໂນນສູງເດີ. ທາງພໍ່ບ້ານພໍ່ເລາະລະໄດ້ຢືນຢູ່ໂນນສູງໆນີ້ລະເນາະ. ລະ ອັນນີ້ຍັງບໍ່ໄດ້ລົງປະຈຳແທ້ເນາະ ຖ້າລົງປະຈຳແທ້ກໍອາດຈະວ່າ ໄມເຮົານີ້ມັນຊິບໍ່ສາມາດດູດເອົາການບັນລະຍາຍໄດ້ເນາະ. ເພາະວ່າໄມເຮົານີ້ມັນໄດ້ແຕ່ 20 ແມັດ ຫຼື 25 ແມັດເນາະ ສູງສຸດ ຖ້າສັນຍານດີກໍຊິໄດ້ 25 ແມັດ. ເພາະວ່າມັນໄມກໍໄມລາຄາຖືກເນາະ. ອັນນີ້ເຮົາຕັ້ງກ້ອງໄວ້ ແລ້ວກໍເຮົາຢືນຢູ່ໂນນສູງເດີ. ອັນນີ້ລະພາບບັນຍາກາດຢູ່ສັນພູຄັນນາ ສັນພູຄັນນາ ແຫຼ່ງທ່ອງທ່ຽວ ເຂົາຮ້ອງວ່າຖ້ຳເສືອ. ມາ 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 ມາທ່ຽວນຳກັນເດີພີ່ນ້ອງເດີ ສົດໆງົດງາມເດີ. ສະບາຍດີ. ໄປທາງໃດມາທາງໃດເນາະ ມີກະບຸງກະຕ່ານີ້ເນາະ ເປັນແນວໃດ? ມາທ່ຽວມາຊົມມາກິນເຂົ້າປ່າຢູ່ສັນພູຄັນນານີ້ຄັກຢູ່ບໍ່? ຮູ້ສຶກປະທັບໃຈຢູ່ບໍ່? ສະບາຍດີ. ການເກັບພາບບັນຍາກາດເນາະ ເກັບພາບບັນຍາກາດຢູ່ສັນພູຄັນນາເນາະ ທັງເມັດທັງມວນ ກະຊິພໍປານນັ້ນລະທ່ານຜູ້ຊົມເອີຍເນາະ. ດຽວນີ້ກະຄ່ອຍຄ່ຳລົງແລງແລ້ວ ກະຊິໄດ້ເລີບເລົ້າຕ້າວຂຶ້ນເມືອເນາະທ່ານຜູ້ຊົມເນາະ. ມື້ໃໝ່ ໂອກາດໃໝ່ ຈັ່ງຊິຫາຊວນໝູ່ມາທ່ຽວຊົມກິນເຂົ້າປ່າເນາະ ໄດ້ອາຫານກິນມາຄັກໆ. ມັນເປັນຄືແນວນີ້ລະເດີ ໃນບ່ອນທ່ອງທ່ຽວນີ້ເດີ. ມີພູ ມີຜາງ່ອນຫີນ ເປັນເຫວ ເປັນພັກ ເປັນຊັນ ບ່ອນສູງ ບ່ອນຕ່ຳ ມີປ່າໄມ້ໃບຫຍ້າ. ເອົາ ການເກັບພາບບັນຍາກາດຕ່າງໆເນາະ ກະຊິພໍປະມານນັ້ນລະ. ຈາກນີ້ໄປກໍຂໍອະນຸຍາດນຳທ່ານຜູ້ຊົມ FC ຫຼືຕ່າງປະເທດເນາະ ຖ້າຮູ້ເຫັນຊ່ອງ ຫຼືຄລິບຂອງພໍ່ບ້ານພາເລາະລະ ຂໍຝາກເນື້ອຝາກຕົວເນາະ ກົດໄລ ກົດແຊ ກົດກະດິ່ງຕິດຕາມ ແມ້ແຕ່ການບັນລະຍາຍ ການເວົ້າຍັງບໍ່ຄ່ອງບໍ່ແຄ້ວ ເວົ້າບໍ່ຖືກເປົ້າເນາະ ກະເຮັດຈັ່ງໃດ ຂໍໂທດຂໍອະໄພນຳ ເພາະວ່າທາງພໍ່ບ້ານພາເລາະນີ້ກໍແກ່ແລ້ວ ຫາກແຕ່ວ່າມັກທາງດ້ານນີ້ຊື່ໆເນາະ ມັກໄປຖ່າຍໄປທຳພູຜາປ່າໄມ້ແຫຼ່ງທ່ອງທ່ຽວ ໃຫ້ທ່ານຜູ້ຊົມໃຫ້ຮູ້ໃຫ້ເຫັນ. ສຸຂະພາບກໍຄືວ່າບໍ່ຄ່ອຍເປັນຫຍັງເນາະ. ຄຳວ່າສະບາຍດີ ສະຫວັດດີ.